ອ້ ດົນແລ້ວເນາະ ບໍ່ເຫັນກັນເຮົາເນາະ. ຊື່ແນວໃດ? ອ້າຍລືມແລ້ວ. ຊື່ຊິງກື. ໂອ້ ອາຍຸຈັກປີແລ້ວ ອ້າຍມາມື້ນີ້? 15. 15 ປີ. ຕອນອ້າຍມາ ອ້າຍມາຕອນນັ້ນຈັກປີ? 14 ເນາະ. ໂອ້ ທຸກຄົນ ດົນແລ້ວບໍ່ໄດ້ເຫັນນ້ອງເດີ. ມາມື້ອື່ນນີ້ກໍ ສາວສວຍ 16. ນ້ອງໄປລ້ຽງງົວບໍ່ນ້ອງ? ໄປລ້ຽງຈັກຄົນມື້ນີ້? ຫຼາຍຄົນບໍ່? ມາມື້ນີ້ກໍງາມໆເລີຍເນາະ. ສັກລາຍໄດ້ມາຕອນນັ້ນ ສັກລາຍບໍ່ນະຄອນ? ສັກລາຍບໍ່? ຕິດເອົາບໍ່? ຍັງໂສດຢູ່ບໍ່ອ້າຍມາມື້ນີ້? ໂສດຈັກເປີເຊັນ? 100% 100% ຄືເກົ່າ. ທຸກຄົນ ມື້ນີ້ເດີນທາງເຂດຊົນນະບົດ ໝູ່ບ້ານລາເປດຄືເກົ່າເດີທຸກຄົນ. ໄປບ້ານສາວແຈ້ມຄົນສວຍ ສາວສວຍປະຈຳໝູ່ບ້ານ. ເພິ່ນກໍຊິຍໍ ແມ່ນຫຍັງນີ້ນ້ອງ? ຮະ? ບັ້ງເຂົ້າຫຼາມ. ໝູ່ບ້ານນ້ອງເຮັດຫຍັງມື້ນີ້ນະ? ບຸນກິນງະບໍ່? ມາບ້ານນ້ອງເດີ ກິນງະມື້ນີ້. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າໆທຸກຄົນເດ້. ຕອນນີ້ສາວບາງກັບປ່ອຍງົວເດ້ທຸກຄົນ ເຫັນບໍ່? ມີແຕ່ຜູ້ສາວພີ່ນ້ອງເອີຍ. ເຂດຊົນນະບົດນີ້ສາວລາວຂະຫຍັນຫຼາຍເດ້ທຸກຄົນ ເຂົາເຈົ້າມາປ່ອຍງົວຕອນເຊົ້າໆ. ໂອ້ ພີ່ນ້ອງ ໂຄດຫຼາຍເລີຍ. ຈັກໂມງຊິເມືອນະ? 4 ໂມງ. 4 ໂມງ. ສະບາຍດີ. ໂອ້ ດົນແລ້ວເນາະ ບໍ່ເຫັນກັນເຮົາເນາະ. ຊື່ແນວໃດ? ອ້າຍລືມແລ້ວ. ຊື່ຊິງກື. ໂອ້ ອາຍຸຈັກປີແລ້ວ ອ້າຍມາມື້ນີ້? 15. 15 ປີ. ຕອນອ້າຍມາ ອ້າຍມາຕອນນັ້ນຈັກປີ? 14 ເນາະ. ໂອ້ ທຸກຄົນ ດົນແລ້ວບໍ່ໄດ້ເຫັນນ້ອງເດີ. ມາມື້ອື່ນນີ້ກໍ ສາວສວຍ 16. ນ້ອງໄປລ້ຽງງົວບໍ່ນ້ອງ? ໄປລ້ຽງຈັກຄົນມື້ນີ້? ຫຼາຍຄົນບໍ່? ອໍ ເອົາ ທຸກຄົນ ສາວລາວລ້ຽງງົວເດີທຸກຄົນເອີຍ. ເພາະວ່າບອມຕາກະປີກາຍນີ້ໄປຢ້ຽມໄປຢາມນ້ອງ ດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ. ມາມື້ນີ້ກໍງາມໆເລີຍເນາະ. ສັກລາຍໄດ້ມາຕອນນັ້ນ ສັກລາຍບໍ່ນະຄອນ? ສັກລາຍບໍ່? ຕິດເອົາບໍ່? ຍັງໂສດຢູ່ບໍ່ອ້າຍມາມື້ນີ້? ໂສດຈັກເປີເຊັນ? 100% 100% ຄືເກົ່າ. ໝູ່ເຈົ້າຄົນໜຶ່ງຊື່ວ່າຈັ່ງໃດ? ໝູ່ເຈົ້າຄົນໜຶ່ງນະ ຕອນ ອໍ ເອົາຜົວແລ້ວ? ຍັງໂສດຄືກັນບໍ່? ນອນນຳກັນບໍ່? ອໍ ທຸກຄົນ ນອນນຳໄດ້ບໍ່ມື້ແລງ? ຫຍອກເດີທຸກຄົນ. ສາວໂສດກໍຄືນອນນຳກັນເດີທຸກຄົນ. ໝູ່ບ້ານຫຍັງນີ້? ບ້ານຕະກໍ. ບ້ານຕະກໍເນາະ ເມືອງນອງເນາະ ຊົນເຜົ່າມັງກອງ. ງົວເຈົ້າໄປແລ້ວ. ສາວສວຍທຸກຄົນ. ງົວເຈົ້າຈັກໂຕນ້ອງ? ຫົກໂຕ. ຍັງເຫຼືອຫ້າ ລາວຊິແຕ່ງທີມລາວໂຕໜຶ່ງ ລາວວ່າເອົາຜົວ. ຕະຫຼອດນ້ອງໄປລ້ຽງງົວຕະຫຼອດເລີຍທຸກຄົນ ຂະຫຍັນເນາະເຈົ້າເນາະ. ຖ້າຜູ້ໃດເອົາເຈົ້ານີ້ບໍ່ຜິດຫວັງເດ້. ເກັ່ງຫຼາຍພີ່ນ້ອງ. ຖືເຂົ້າມາກິນບໍ່? ເດີງໂດຍ ບໍ່ຖືເຂົ້າ. ຄ່ຳ ໂອ້ ບໍ່ຈັກເມືອ. ປະມານຈັກໂມງຈຶ່ງເມືອ? 4 ໂມງລາວວ່າ. 4 ໂມງ 5 ໂມງ. ໂອ້ ເຈົ້າບໍ່ຫິວເຂົ້າບໍ່? ແມ່ນຜູ້ໃດກອດເຈົ້າມື້ກີ້ນີ້? ຜູ້ບ່າວເຈົ້າບໍ່? ບໍ່ແມ່ນ. ກອດກັນບໍ່ມື້ກີ້ນີ້ນະ? ເຈົ້າເຫັນກອດກັນບໍ່ມື້ກີ້ນະ? ລ້ຽງງົວແລ້ວກອດກັນ. ກອດໄດ້ບໍ່? ອ້າຍຂ້ອຍ. ອ້າຍເຈົ້າ. ອ້າຍກໍກອດໄດ້. ນ້ອງຂ້ອຍ. ນ້ອງເຈົ້າ. ເອົາ ເປັນຕາກ້ອງໃຫ້ໄດ້ບໍ່ ບຸນຕາຊິກອດນີ້. ກອດໄດ້ບໍ່ຂ້ອຍກະ? ບໍ່ໄດ້ນະ. ບໍ່ໄດ້ບໍ່? ບໍ່ໄດ້ແລ້ວໃຫ້ບ່າວບຸນຕາ ຄັນໄດ້ແລ້ວໃຫ້ບ່າວບຸນຕາເປັນຕາກ້ອງໃຫ້ຂ້ອຍຊິກອດ. ບ່າວບຸນຕາວ່າເຂົາກອດເຈົ້າກີ້ນີ້. ຢາກລອງເບິ່ງຄືກັນນະ ຂ້ອຍຈະກອດລອງເບິ່ງນະ. ອັນນີ້ສາວສວຍເດີທຸກຄົນ ສາວສວຍໝູ່ບ້ານຕະກໍເດີ. ເຂົ້າກໍບໍ່ຖື ນ້ຳກໍບໍ່ຖືເນາະ. ໃຊ້ນ້ຳຊິກິນຢູ່ໃສບາດນີ້? ອົດໄດ້ບໍ່ເຂົ້າບໍ່? ກິນນ້ຳຫ້ວຍ. ຄືງົວກິນບໍ່ໄດ້ ເຂົາເຈົ້າກິນບ່ອນນັ້ນນະບໍ່? ສະແດງວ່ານ້ອງນີ້ ມື້ໜຶ່ງນີ້ສອງເທື່ອກິນເຂົ້າບໍ່? ໂອ້ ບໍ່ກິນເຂົ້າທ່ຽງ. ບໍ່ກິນເຂົ້າທ່ຽງເລີຍ ອົດເລີຍເດ້. ຊ່ຳຍາຄູ ບໍ່ແລະ ຍາຄູກິນເຂົ້າທ່ຽງ ບໍ່ກິນເຂົ້າແລງ. ບໍ່ມີເຂົ້າບໍ່ນ້ອງ? ເຮືອນນ້ອງບໍ່ມີເຂົ້າບໍ່? ມີຢູ່ ແຕ່ເວລາເຮົາໄປລ້ຽງງົວກະບໍ່ຖືເນາະ ອົດເລີຍ ກິນແຕ່ນ້ຳຢ່າງດຽວ. ຂ້ອຍເມືອແຕ່ລ້ຽງງົວ ກິນ. ໂອ້ ພີ່ນ້ອງເອີຍ ກໍຄືເວລານ້ອງໆໄປອາບນ້ຳ ຄືນ້ຳນີ້ບໍ່? ໄປອາບບໍ່? ຍ່າງເອົາຕະຫຼອດ. ໂອ້ ໄກເຕີບເດ້ ແຕ່ນີ້ຫາໝູ່ບ້ານກໍຕົກປະມານ 2 ກິໂລ. ແມ່ນ. ຄືບໍ່ອາບຢູ່ໃກ້ບ້ານນະ? ບໍ່ໄດ້ເນາະ ຫ້ວຍນະເນາະ ຂີ້ຕົມຫຼາຍ. ບໍ່ມີນ້ຳ. ມີນ້ຳ ບໍ່ຢາກອາບ. ອໍ ຢາກອາບໄກໆ ຄືຕອນແລງໆ ແລ້ວອາບ ຄ່ຳໆ ແລ້ວມາ ແລ້ວລັດຜູ້ບ່າວເລີຍ ແມ່ນບໍ່? ເຈົ້າ ແລງຂ້ອຍຊິມາລັດ ຂ້ອຍ ເຈົ້າຫຼິ້ນໂທລະສັບ ມາອາບນ້ຳຢູ່ນີ້. ແນວໃດຊື່ເພຈເຈົ້າ? ໂສດໆ ໂສດໆ. ພາສາລາວ ພາສາໄທ? ພາສາລາວ. ອໍ ໂສດໆ ທັກໄດ້ເນາະ. ຈີບໄດ້. ນ້ອງບໍ່ໄດ້ເຂົ້າໂຮງຮຽນບໍ່? ບໍ່. ອອກໂຮງຮຽນແລ້ວ ບໍ່ໄດ້ຮຽນເລີຍ. ແຕ່ເວລາທັກຫານ້ອງນີ້ ສົ່ງສຽງເອົາ ຫຼືວ່າຂຽນໜັງສື? ບໍ່ ຄືບໍ່ຮູ້ໜັງສື. ບໍ່ຮູ້ໜັງສື. ກໍຄືຈະຮູ້ຕອນນີ້ I love you. ເປັນຫຍັງບໍ່ຮຽນໜັງສື? ບໍ່ມີໃຜເອົານ້ອງບໍ່ນ້ອງ? ບໍ່ຢາກຮຽນ? ບໍ່ມີເງິນບໍ? ອໍ ເບິ່ງທຸກຄົນ ບັນຍາກາດໝູ່ບ້ານນ້ອງ ເສັ້ນທາງກໍຈະເປັນດິນແດງເດີທຸກຄົນ. ອັນນີ້ສາວສວຍ ສວນໄມ້ວິກເຈົ້າບໍ່ທາງຫຼັງນີ້? ສວນວິກເຈົ້ານີ້? ໄມ້ວິກເຈົ້າ ຍົກມືວ່າ ຄັນວ່າເຈົ້າເປັນເຈົ້າຂອງສວນນີ້ເສດຖີແລ້ວຍາວ. ແຕ່ນ້ອງບໍ່ໄດ້ຮຽນໜັງສື ເວົ້າລາວເກັ່ງເນາະ. ໄດ້ເນາະ ນ້ອງເວົ້າລາວເນາະ. ເວົ້າພາສາໄທໄດ້ບໍ່? ບໍ່ເປັນເລີຍ. ຄັນເວົ້າພາສາລາວນີ້ໄດ້. ຄັນຜູ້ບ່າວຝັ່ງໄທຢາກລົມກັບເຈົ້າເດ້ ຕ້ອງເວົ້າລາວ. ອໍ ຄັນເວົ້າໄທກໍຄື ສັນລັກເທີ ຄືເບິນດັງເລີ. ເອົາ ເພິ່ນກໍຊິລ້ຽງງົວເດີທຸກຄົນເອີຍ. ສາວລ້ຽງງົວ ສາວລ້ຽງງົວເດີ. ໂອ້ ເຈົ້າໄປແລ້ວບາດນີ້. ອັນນີ້ບອມຕາກໍເຄີຍຖ່າຍນ້ອງແລ້ວທຸກຄົນ. ງົວນີ້ບໍ່ໄດ້ຜູກຈັກໂຕເນາະ ບໍ່ມີເຊືອກເລີຍງົວນີ້ ມີແຕ່ປ່ອຍໄວ້ໃນນີ້ເລີຍ. ຄັນເວລາເອົາເມືອນີ້ກໍໄລ່ເມືອ ຄືບໍ່ໄດ້ດຶງເອົາ. ງົວນີ້ເຂົາບໍ່ໄດ້ມັດເດີທຸກຄົນເດີ. ລ້ຽງງົວນີ້ຄືບໍ່ມີເດີ່ນ ບໍ່ມີຟາມນະ. ແຖວເຂດຊົນນະບົດມີແຕ່ປ່ອຍໄປຫາຕາມ. ຢູ່ໃສງົວເຈົ້ານະ? ເຈົ້າຈື່ບໍ່ງົວເຈົ້າ? ຮະ? ທາງນັ້ນ. ອໍ ຈື່ໄດ້ເນາະ ຫົກໂຕຈື່ໄດ້ເດີທຸກຄົນ. ອັນນີ້ກໍຄືເຊລະນອງບໍ່ນ້ອງ? ສະພານໃຫຍ່ເຂົາເຈົ້າກໍມາເຮັດໃກ້ຊິແລ້ວເດີທຸກຄົນ. ອີກປີໜ້າກໍຊິໄດ້ໄຕ່ແລ້ວພີ່ນ້ອງ ເພາະວ່າສາວລາວເຂດຊົນນະບົດໝູ່ບ້ານນີ້ເຂົາເຈົ້າກໍມາລ້ຽງງົວຕອນເປັນສາວໂສດເນາະ. ຖ້າເອົາຜົວແລ້ວກໍຄືອີ່ພໍ່ອີ່ແມ່ກໍໃຫ້ຢູ່ບໍ່ງົວບໍ່? ບໍ່ໃຫ້ເລີຍ. ອັນນີ້ກໍຄືລ້ຽງໃຫ້ອີ່ພໍ່ອີ່ແມ່. ອໍ ຖ້າໄດ້ຜົວຄືໄປຢູ່ເຮືອນຜົວ. ໂອ້ ທຸກຄົນ ອັນນີ້ສາວໂສດເດີ. ຖ້າວ່າໄດ້ຢາກຈີບກໍຈີບໄດ້. ຊິເອົາເທົ່າໃດເນາະຄ່າດອງເຈົ້າ? 2000. 2000 ບາດ ຫຼືວ່າ 2000 ກີບນ້ອງ? 2000 ກີບ. 2000 ກີບ. ມື້ນີ້ ຖາມຄ່າດອງຕະຫຼອດເນາະ. ຂ້ອຍຂໍໝັ້ນເດີ ໄດ້ບໍ່? ຂ້ອຍຂໍໝັ້ນເລີຍເດີ 2000 ກີບໄດ້. ໄດ້ອີ່ຫຼີບໍ່? ຊິໝັ້ນນີ້ແຫຼະ. ຮະ? ເປຜູ້ສາວຕະຫຼອດນະ ເປຢ່າງ ໂອ້ຍ ພັນໜຶ່ງກໍໄດ້ບໍ່? ຈະລົດຢູ່ຫັ້ນບໍ່? ໂອ້ຍ ພີ່ນ້ອງ ແມ່ນ ລົດເຮົາປະຢູ່ທາງຫັ້ນເລີຍນະ. ແມ່ນ ເອົາ ປະຢູ່ຫັ້ນເລີຍ. ເອົາ ນ້ອງວ່າຂໍໝັ້ນກ່ອນເດີທຸກຄົນ. ເອົາ ອັນນີ້ 2000 ກີບ ແຕ່ອ້າຍຂໍໝັ້ນ 20000 ກີບເລີຍເດີ. 20000. ເອົາ ນ້ອງ ເປັນແຟນກັນເລີຍເດີ. ເປັນແຟນກັນເດີ. ໄດ້ບໍ່? ເປັນແຟນກັນເລີຍ ໄດ້ເງິນຕົວນັ້ນໄດ້. ຖ້າວ່າເຮົາເລີກກັນມື້ໜ້າ ເຈົ້າຕ້ອງສົ່ງຂ້ອຍເດີ. ຂ້ອຍມາມື້ໜ້າ ຄັນຂ້ອຍເອົາໄມ້ແຍ່ແລ້ວແມ່ນຂ້ອຍໂລດ. ເຈົ້າຕ້ອງລົງມາຫາໂລດໄດ໋. ລົມຢູ່ເຮືອນບໍ່? ລົມຜູ້ບ່າວຕອນແລງ ຫຼືວ່າລົມຢູ່ຕາລາງ? ຢູ່ເຮືອນເນາະ. ຜູ້ບ່າວຂຶ້ນເຮືອນເລີຍເນາະ. ເຂົ້າໂຊມໂລດແມ່ນບໍ່? ມີບໍ່ດອກໄຟຢູ່ໂຊມເຈົ້ານະ? ບໍ່ມີ. ຄືເປັນຕາຄັກແທ້ບໍ່ ຕາຄຶດກໍຄຶດເຫັນກໍຍັງຄັກແລ້ວນະ. ມື້ແລງອ້າຍໄປຫຼິ້ນໄດ້ບໍ່? ໄດ້. ເຈົ້ານອນນຳກັນຈັກຄົນ? ສອງຄົນ. ສອງຄົນ ພໍດີເລີຍ ເຮົາໄປສອງຄົນບໍ່ ຕາ? ມີແຕ່ສາວໂສດບໍ່? ເຈົ້າຊິເອົາຜູ້ໃດສອງຄົນນີ້? ນີ້ໆໆ ຂ້ອຍນີ້ສອງຄົນນີ້ ເຈົ້າຊິເອົາຜູ້ໃດ? ລະຫວ່າງເຮົາສອງຄົນນີ້ ເຈົ້າມັກຜູ້ໃດ? ຄັນຈະມັກບ່າວບຸນຕາ ແລ້ວຂ້ອຍຊິເອົາໝູ່ເຈົ້າ. ຄັນຈະມັກຂ້ອຍ ໃຫ້ບ່າວບຸນຕາເອົາໝູ່ເຈົ້າ. ເລືອກຜູ້ໃດໃຈກໍເຈັບເນາະ. ອັນນີ້ຫຼໍ່ສຸດເດ້. ຄົນຫຼາຍໃຈ ເຈົ້ານະ. ໝວກແດງນີ້ລະ ໝວກກັນນັອກພາດຫົວຊິບໍ່ນີ້ບໍ່? ໂອ້ຍ ອັນນີ້ກໍຄືເປັນເງິນອ້າຍໃຫ້ນ້ອງຊື້ບັດເດີ. ເພາະວ່ານ້ອງເຫັນນ້ອງກັບເວລາໄປລ້ຽງງົວກໍຄືຫຼິ້ນໂທລະສັບໄດ້ເນັດກໍຄືມ່ວນເນາະ. ພີ່ນ້ອງເອີຍ ເພາະວ່ານ້ອງບໍ່ມີເນັດກໍເລີຍລ້ຽງງົວອົດເຂົ້າອົດນ້ຳເດີທຸກຄົນ. ຂໍໃຫ້ນ້ອງມີຄວາມສຸກຫຼາຍທຸກຄົນເດີ. ຕອນນີ້ເຮົາກໍຊິໄປກັນເດີນ້ອງເດີ. ຂໍຂອບໃຈຫຼາຍເດີ. ມື້ໜ້າອ້າຍກໍມາຢ້ຽມມາຢາມໃໝ່ໄດ້ບໍ່? ໄດ້ເນາະ. ໄປເຮືອນໄດ້. ມີຕອນໃດນ້ອງວ່າງບໍ່? ຫຼືວ່າບໍ່ວ່າງເລີຍຊ່ວງນີ້? ບໍ່ວ່າງ. ບໍ່ວ່າງ. ຢ້ານມາຫາຜູ້ບ່າວ. ອໍ ບໍ່ແມ່ນວ່າເຈົ້າມາຫາຜູ້ບ່າວ ເຂົາເຮັດຄົວຢູ່ນີ້ ເຈົ້າມານີ້. ໝູ່ບ້ານນ້ອງນີ້ບໍ່ໄດ້ປ່ອຍບໍ່ງົວບໍ່? ມີແຕ່ລ້ຽງຕະຫຼອດເລີຍບໍ່? ໂອ້ ທຸກຄົນເອີຍ ຢ້ານເປັນຂໍ້ອ້າງຊື່ບ່າວບຸນຕາ ມາລ້ຽງງົວນີ້ ຢ້ານມາຫາຜູ້ບ່າວນີ້ ເຂົາເຮັດຄົວຢູ່ນີ້ນີ້. ມີແຕ່ຜູ້ບ່າວກໍ່ສ້າງໄດ້ມານີ້ໄດ໋. ເຈົ້າຄືບໍ່ໄປລ້ຽງເບິ່ງນະຈ້າ? ແມ່ນແຫຼະ ມາຫາຜູ້ບ່າວແລ້ວນີ້. ບາຍບາຍແດ່. ອ້າຍໄປກັນເດີຈ້າ. ບາຍບາຍ. ຂອບໃຈຫຼາຍເດີນາງ. ຖ້າເຮົາເລີກກັນແລ້ວສົ່ງຄືນເດີເງິນ 20000 ເດີ. ທຸກຄົນເດ້ ມື້ນີ້ໄດ້ພໍ້ສາວສວຍທຸກຄົນ. ເພາະວ່າບອມຕາກໍເຄີຍຖ່າຍແລ້ວພີ່ນ້ອງ ເຄີຍຖ່າຍແລ້ວຕອນແລກໆ. ດົນແລ້ວບອມຕາກໍບໍ່ໄດ້ໄປຢ້ຽມໄປຢາມນ້ອງ. ຕອນນັ້ນກໍນ້ອງອາຍຸກໍປະມານ 14 ປີ ຕອນນີ້ນ້ອງກໍ 15 ປີ ເລີ່ມເປັນສາວແລ້ວທຸກຄົນເດ້. ບອມຕາກໍຈົນລືມໆນ້ອງ ເພາະວ່ານ້ອງກໍງາມທຸກຄົນ ງາມແບບທຳມະຊາດ. ສາວລາວເຂດນີ້ ສາວລາວເຂດນີ້ສ່ວນຫຼາຍກໍຂະຫຍັນເດ້ ເຂົາເຈົ້າກໍມາລ້ຽງງົວທຸກຄົນເລີຍ ຕອນເປັນສາວໂສດ ຊ່ອຍວຽກອີ່ພໍ່ອີ່ແມ່ ເຂດຊົນນະບົດ ຊົນເຜົ່າບຣູ ມັງກອງ ບ້ານເຮົາກໍຄືແບບນີ້ທຸກຄົນ. ເພາະວ່າບອມຕາກໍຍັງຊິເດີນທາງຕໍ່ໄປ ເສັ້ນທາງໄປໝູ່ບ້ານຕະກໍ. ອັນນີ້ຈະເປັນຫ້ວຍບ່ອນເຂົາເຈົ້າອາບນ້ຳເດ້ທຸກຄົນ. ອາບນ້ຳກໍຄືຈຸດນີ້ ເຮົາກໍຊິເດີນທາງພຸ້ນລະທຸກຄົນເດີ. ມາເຂດນີ້ກໍຄືໄດ້ພໍ້ສາວລາວລ້ຽງງົວທຸກຄົນເລີຍ. ເບິ່ງພີ່ນ້ອງ ອັນນີ້ກໍຄືເຂົາເຈົ້າກໍຊິມາກຽມເຮັດສະພານໃຫຍ່ເດ້. ເຊລະນອງ ມຸ່ງໜ້າໄປໝູ່ບ້ານສາວວຽນ ກໍຄືໝູ່ບ້ານສະວຶ. ເສັ້ນທາງນີ້ກໍຄືອອກເມືອງຕະໂອ້ຍ ອອກເມືອງສາລະວັນໄດ້ທຸກຄົນ ເຫັນບໍ່? ອັນນີ້ກໍຄືໃກ້ຊິແລ້ວເລີຍທຸກຄົນເອີຍ ປີໜ້າກໍໃກ້ຊິໄດ້ໄປແລ້ວພີ່ນ້ອງ. ດຽວບຳຕາກໍຊິພາ FC ໄດ້ຮັບຊົມເລີຍທຸກຄົນ. ມື້ນີ້ບຳຕາກໍອັບເດດສະພານເຊລະນອງ ເມືອງນອງ ແຂວງສະຫວັນນະເຂດ ຂ້າມໄປມຸ່ງໜ້າໝູ່ບ້ານສະວຶ ກໍຄືໝູ່ບ້ານສາວວຽນ ແລ້ວກໍຂ້າມໄປເມືອງຕຳຫຼານໄດ້ທຸກຄົນ ອອກເມືອງຕຳຫຼານໄດ້ເດ້ ເຫັນບໍ່? ຄັນນ້ຳບໍ່ໄດ້ໃຫຍ່ກໍຄືເຂົາເຈົ້າກໍເຮັດຂົວແລ້ວແຫຼະທຸກຄົນ ເພາະວ່າຊ່ວງນີ້ກໍຈະເປັນນ້ຳໃຫຍ່ ກໍເລີຍເຂົາເຈົ້າບໍ່ໄດ້ເຮັດ ກໍເລີຍເຂົາເຈົ້າກໍມາຜ່ອນກ່ອນທຸກຄົນ. ຖ້າໃຫ້ນ້ຳຫຼຸດລົງກໍເລີຍຊາວບ້ານກໍມາເຮັດຕໍ່ເດ້. ຜູ້ ທາງເທິງກໍຈະເປັນສະພານໄມ້ໄລ່ແກ້ງອາລ່ອງ ທາງເທິງພີ່ນ້ອງ ສະພານໄມ້ໄລ່ແກ້ງອາລ່ອງຄືທາງນັ້ນເດ້ທຸກຄົນ ເຫັນບໍ່? ອີກປີນີ້ກໍຄືເຂົາເຈົ້າຍັງສ້າງສະພານເດ້ທຸກຄົນ ສະພານໄມ້ໄລ່ເຂົາເຈົ້າຍັງເຮັດຕໍ່ ເພາະວ່າສະພານນີ້ກະປີໜ້າກະຊິແລ້ວແລ້ວທຸກຄົນເອີຍ. ໂອ້ ບັນຍາກາດເຊລະນອງ ສຸດຍອດຫຼາຍເລີຍພີ່ນ້ອງ ທຳມະຊາດ. ວ້າວ ອີກບໍ່ດົນກໍໄປກໍສະດວກສະບາຍເລີຍເດີພີ່ນ້ອງ. ເຊລະນອງໄປຂ້າມມຸ່ງໜ້າໝູ່ບ້ານສາວວຽນທຸກຄົນ ຢູ່ທາງເທິງກໍຈະເປັນແກ້ງອາລ່ອງ ສ່ວນຫຼາຍເຂົາເຈົ້າກໍມາຫຼິ້ນເວລາສົງການທຸກຄົນ. ໄປອີກປະມານ 2 ກິໂລກໍຄືຮອດໝູ່ບ້ານແກ້ງອາລ່ອງເດ້. ເຂົາເຈົ້າກໍຊິເລີ່ມເຮັດສະພານແລ້ວ ອີກປະມານວັນທີ 6 ເດືອນທັນວາເດ້ທຸກຄົນເອີຍ ທຸກຄົນເອີຍ ທັນວານີ້ພີ່ນ້ອງ ວັນທີ 6 ເດືອນທັນວາ ເຂົາເຈົ້າກໍຊິມາສ້າງສະພານຢູ່ທາງເທິງທຸກຄົນ. ດຽວບຳຕາກໍຊິອັບເດດໃຫ້ FC ໄດ້ຮັບຊົມ ສະພານໃຫຍ່ເຊລະນອງ ມັນຊິແລ້ວຮອດປານໃດແລ້ວທຸກຄົນ. ໂອ້ ສຸດຍອດຫຼາຍເລີຍ ວິວທຳມະຊາດ ບັນຍາກາດລະຫວ່າງໝູ່ບ້ານຕະກໍກັບບ້ານແກ້ງອາລ່ອງ ສຸດຍອດຫຼາຍ. ນີ້ ມ່ວນຫຼາຍເລີຍທຸກຄົນ. ໂອ້ ປີໜ້າກໍໄດ້ສະດວກສະບາຍແລ້ວ ໄປຫາສາວວຽນທຸກຄົນເດ້. ນີ້ ໄດ້ແຕ່ສ່ຳນີ້ພີ່ນ້ອງ ຍັງອີກປະມານ ຍັງສາມເສົາເດີທຸກຄົນ ໜຶ່ງ ສອງ ສາມ ຍັງສາມເສົາ ຍັງບໍ່ທັນໄດ້ແລ້ວ. ຫຼັງຈາກກໍຄື ຄັນເຂົາເຈົ້າມາເຮັດອັນນີ້ກໍປະມານອີກເດືອນໜຶ່ງກໍຊິແລ້ວທຸກຄົນ ເພາະວ່າເຂົາເຈົ້າລໍຖ້າໃຫ້ນ້ຳລົງອີກພີ່ນ້ອງ ເພາະວ່າຕອນນີ້ກໍລົດໃຫຍ່ຂ້າມບໍ່ໄດ້ ລົດເຄນໄປບໍ່ໄດ້ ກໍເລີຍເຂົາເຈົ້າພັກທຸກຄົນເອີຍ ຢຸດເວລາກ່ອນ ເຫັນບໍ່? ໂອ້ ໄປພຸ້ນກໍຄືຮອດໝູ່ບ້ານສະວຶ ໝູ່ບ້ານສາວວຽນເດ້ ໄປທາງນັ້ນ ອອກເມືອງຕຳຫຼານເລີຍ ອອກເມືອງຕະໂອ້ຍໄດ້ພີ່ນ້ອງ ສຸດຍອດຫຼາຍ. ທຸກຄົນ ມື້ນີ້ເດີນທາງເຂດຊົນນະບົດ ໝູ່ບ້ານລາເປດຄືເກົ່າເດີທຸກຄົນ. ໄປບ້ານສາວແຈ້ມຄົນສວຍ ສາວສວຍປະຈຳໝູ່ບ້ານ ເພິ່ນກໍຊິຍໍ ແມ່ນຫຍັງນີ້ນ້ອງ? ຮະ? ບັງເຂົ້າຫຼາມ. ໝູ່ບ້ານນ້ອງເຮັດຫຍັງມື້ນີ້ນະ? ບຸນກິນງະບໍ? ອໍ ບຸນກິນງະບ້ານເຮົາເນາະ ບຸນເປີດປະຕູເລົ້າເຂົ້າເດີທຸກຄົນ. ມື້ນີ້ຖ້າຜູ້ໃດຢາກໄປເບິ່ງ ບັງເຂົ້າຫຼາມບໍ່ໄດ້ອັນນັ້ນ ບັງເຂົ້າຫຼາມແມ່ນຫຍັງນີ້ນະ? ຄືມັນມີນ້ອຍມີໃຫຍ່ ບໍ່ໄດ້ປອກ ເຄີຍກິນບໍ່? ບັງເຂົ້າຫຼາມຕີເສົາ ແມ່ນບໍ່? ອັນນີ້ບໍ່? ບັງເຂົ້າຫຼາມຕີເສົານີ້ ເວລາຈະກິນເຫັນຕີເສົາເຮືອນ ບັງເຂົ້າຫຼາມອັນນີ້ ແມ່ນ ມີບັງເຂົ້າຫຼາມ ມີເຂົ້າຕົ້ມ ແລ້ວກະມີມັນຫຍັງນີ້? ປົງໂຕນດອນນີ້ແກ ມັນດ່າງ ມັນດ່າງ. ເອົາ ພີ່ນ້ອງ ປະເພນີບ້ານເຮົາ ພີ່ນ້ອງ ເທບທີ 2 ຂອງເຊຊຸມພາເມືອງກອງເດີ. ມື້ນີ້ກະມາຫຼິ້ນມາແອ່ນຢູ່ເຮືອນສາວແຈ້ມຄືເກົ່າ. ເຮົາການເດີນທາງມານີ້ກະ ອູ້ຍ ໄກເຕີບເດີທຸກຄົນ. ມາ ເອີ້ນ FC ເດີ ກິນເຂົ້າຕົ້ມແດ່. ມາເດີ ມາກິນບຸນ ງານບຸນກິນງະຢູ່ບ້ານຂ້ອຍ. ນີ້ ມື້ນີ້ກໍຄືກິນ ຕອນແລງເຕັ້ນບໍ່? ຄືສຽງຕູ້ດັງຕຶ້ມໆຢູ່ນະ. ບໍ່ ບໍ່ເຕັ້ນ ບໍ່ເຕັ້ນ. ສະແດງວ່າມື້ນີ້ເປັນມື້ວັນຕັ້ງບໍ່ນ້ອງ? ມື້ອື່ນລະເບິດ ມື້ອື່ນ. ອໍ ມື້ອື່ນເບິດ ມື້ນີ້ກະເປັນມື້ກຽມ. ເຂົາເຈົ້າກິນຫຍັງແດ່ມື້ນີ້? ກິນງົວກິນຄວາຍ. ປະມານຈັກໂຕງົວນ້ອງ? ແປດໂຕ. ຄວາຍເດ? ໂອ້ ສະແດງວ່າຫຼາຍເລີຍເນາະ ໝູ່ບ້ານນ້ອງ. ພີ່ນ້ອງ ມັນເປັນຕາມປະເພນີບ້ານເຮົາທຸກຄົນ ກິນຄວາມສາມັກຄີເດີທຸກຄົນ. ມາ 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 ພີ່ນ້ອງມາ ຖ້າຜູ້ໃດຢາກມາຮັບຊົມປະເພນີທາງນີ້ ບຸນກິນງະບ້ານເຮົາ ມາໄດ້ເດີທຸກຄົນ. ອັນນີ້ຄືສາວແຈ້ມ ຍັງສວຍ ຜູ້ບ່າວຝັ່ງໄທຢາກມາຢ້ຽມມາຢາມ ອີກບໍ່ດົນເດືອນໜ້າ ຜູ້ບ່າວຝັ່ງໄທຢາກມາຫາເລີຍເດ້ເຈົ້າເດ້. ມາໄດ້ບໍ່? ມາໄດ້. ເວົ້າແທ້ບໍ່? ເອີ ຊິພາໄປເອົາປາຢູ່ນ້ຳຫຍັງນັ້ນນະ? ນ້ຳຫ້ວຍສະໝວນ. ໂອ້ ມີປາຫຼາຍເນາະ ມີກຸ້ງຫຼາຍ. ຕອນນັ້ນກໍຄືນ້ອງພາບອມຕາໄປທຸກຄົນ ມີປາຫຼາກຫຼາຍເດີພີ່ນ້ອງ. ເອົາ ຈັ່ງໃດກະກິນເຂົ້າຕົ້ມນຳກັນເດີທຸກຄົນ. ມາ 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 ມາ. ເອົາ ທຸກຄົນ ຫຼັງຈາກເພິ່ນຍໍເຂົ້າຕົ້ມ ເຂົ້າຫຼາມ ຕອນນີ້ນ້ອງກໍມີອາຫານແຊບໆທຸກຄົນ ມີລາບ ມີຊອຍຈຸ ຊອຍຈ້ຳ. ມາ ເອີ ເອັຟຊີ ກິນເຂົ້າກິນນ້ຳບັດນີ້. ມາເດີ ມາກິນເຂົ້ານຳກັນ. ມາບ້ານນ້ອງເດີ ກິນງະມື້ນີ້. ມາບ້ານນ້ອງເດີ ກິນງະມື້ນີ້. ນີ້ທຸກຄົນ ເພິ່ນຕ້ອນຮັບເປັນຢ່າງດີເລີຍທຸກຄົນ. ມາ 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 ພີ່ນ້ອງມາ ອາຫານບ້ານເຮົາ ໝູ່ບ້ານລາປີດເດີທຸກຄົນ. ມາເດີພີ່ນ້ອງ ຖ້າຜູ້ໃດຢາກມາກໍຄືມາເຮືອນສາວແຈ້ມເດີພີ່ນ້ອງ ສາວສວຍບ້ານປ່າເດີທຸກຄົນ.